ໂອ້ ເພິ່ນວ່າແຕ່ງແລ້ວເຈົ້າສາວບໍ່ຢາກເມືອນຳ ບໍ່ໄດ້ແລ້ວເວົ້າ. ມາ ພີ່ນ້ອງ ຕອນນີ້ເຈົ້າບ່າວເຈົ້າສາວກໍພາກັນເຂົ້າສູ່ພາຂວັນເນາະ. ເບິ່ງ ອັນນີ້ຄືເງິນຄ່າດອງເນາະພີ່ນ້ອງ 15 ລ້ານກີບເນາະ. ຄົບແລ້ວບັດນີ້ເນາະ ເປັນເງິນສົດ 15 ລ້ານກີບ. ຮີບຂຶ້ນເດີ ໃຜຂຶ້ນບໍ່ທັນກໍບໍ່ໄດ້ໄປ. ໂຈ້ ສະຫວັດດີຄັບພໍ່ແມ່ພີ່ນ້ອງ ແລະກະສະບາຍດີທຸກໆທ່ານທຸກໆຄົນເດີ. ມື້ນີ້ເປັນມື້ສັນວັນດີພີ່ນ້ອງເອີຍ. ຮອດມື້ທີ່ເຮົານັດໝາຍກັນແລ້ວ ກໍຄືງານດອງຂອງສາວຕ້າເນາະ ເປັນງານທີ່ເຂົາເຈົ້າຂໍໝັ້ນຜູ້ສາວຈາກມື້ນັ້ນເນາະ ທີ່ບ່າວໄທບ້ານນອກໄດ້ຖ່າຍໄວ້ເນາະ. ກະມື້ນີ້ຮອດມື້ຮອດຍາມ ເຂົາເຈົ້າຕົກແຕ່ງຮີດຄອງ ຮີດ 12 ຄອງ 14 ຄອງເຂົາເຈົ້າແລ້ວຕອນນີ້ເນາະ. ທຸກຄົນກະຈື່ຈຳກັນໄດ້ຢູ່ບໍ່ນໍພີ່ນ້ອງ ຈາກຄລິບທີ່ບ່າວໄທບ້ານນອກຖ່າຍໄວ້ເນາະ ທີ່ຜູ້ບ່າວຈາກເມືອງນອງໄປຂໍໝັ້ນຜູ້ສາວຂອງໝູ່ບ້ານບ່າວໄທບ້ານນອກເນາະ ນັ້ນກໍຄືສາວຕ້າເນາະພີ່ນ້ອງ. ຄ່າດອງ 15 ລ້ານກີບ ໄກ່ 12 ໂຕ ໝູສີ່ໂຕ ແລ້ວກະງົວໂຕໜຶ່ງ ແບ້ໂຕໜຶ່ງເນາະ. ເປັນມື້ນີ້ລະເນາະ ກະຫຼັງຈາກນັ້ນກໍປະມານອາທິດປາຍແລ້ວພີ່ນ້ອງເນາະ ກໍບໍ່ໄດ້ດົນເນາະ ຕັ້ງແຕ່ເຂົາເຈົ້າໄປຂໍໝັ້ນມື້ນັ້ນເນາະ. ແລະມື້ນີ້ເພິ່ນກະ ທາງເຂີຍຈາກເມືອງນອງ ເພິ່ນກະຊິມາຕົກແຕ່ງຮີດຄອງ ແລ້ວກະເອົາເຈົ້າສາວເມືອເຮືອນເລີຍພີ່ນ້ອງ. ແລະກະທາງໝູ່ບ້ານບ່າວໄທບ້ານນອກກະຊິໄດ້ສົ່ງເຈົ້າສາວໄປຢູ່ເຮືອນເຈົ້າບ່າວເນາະ ຢູ່ເມືອງນອງພຸ້ນລະ. ແລະກະຫ່າງໄກຈາກໝູ່ບ້ານບ່າວໄທບ້ານນອກກະປະມານ 45 ກິໂລ 45 ຫຼັກນີ້ແຫຼະ ປະມານນີ້ແຫຼະເນາະ. ລົດທີ່ເຂົາເຈົ້າກຽມໄປສົ່ງນາງກະມາແລ້ວເນາະ ທັງໝົດໝູ່ບ້ານ ຜູ້ແຊຜູ້ສາວ ຜູ້ໃຫຍ່ຜູ້ເຖົ້າຜູ້ແກ່ກະຊິໄດ້ນັ່ງລົດຄັນນີ້ລະໄປເນາະ ຕາມທີ່ໄທບ້ານນອກເຄີຍຖ່າຍນັ້ນລະເນາະ. ດຽວເຮົາກະຊິຖ່າຍໃຫ້ເບິ່ງນຳກັນອີກພີ່ນ້ອງ. ດຽວເຮົາກະຊິຂຶ້ນໄປຫາເຈົ້າບ່າວເຈົ້າສາວນຳກັນ ເຂົາເຈົ້າກຳລັງແຕ່ງໜ້າແຕ່ງຕາຢູ່ໃນເຮືອນເນາະ. ນີ້ກະບັນຍາກາດມື້ນີ້ກໍອອກຊິໜາວໆຈັກໜ່ອຍແດ່ພີ່ນ້ອງເນາະ. ໂອ້ຍ ເບິ່ງບັນຍາກາດເນາະ ມື້ວານນີ້ກະຮ້ອນໆ ແຕ່ມື້ນີ້ບັນຍາກາດໜາວ ຈັກຈັ່ງໃດເນາະ. ບັນຍາກາດແບບນີ້ແຫຼະເຮັດໃຫ້ຄົນເປັນຫວັດເປັນໄອຫຼາຍພີ່ນ້ອງເນາະ ຢູ່ໃນເຂດຊົນນະບົດເນາະ. ຊິພາພີ່ນ້ອງໄປເບິ່ງເຈົ້າຂອງລົດກ່ອນເນາະ. ເຈົ້າຂອງລົດນີ້ເປັນຜູ້ສາວເດີພີ່ນ້ອງ ເປັນຜູ້ສາວຮອບສອງເນາະ. ໂອ້ ໂອ້ ສະບາຍດີ. ໂອ້ ນີ້ຜູ້ສາວຮອບສອງພີ່ນ້ອງ ອອກມາຂາຍໝາກມ່ວງເນາະ ຂາຍຂະໜົມ ເປັນເຈົ້າຂອງລົດເດ້ນີ້ເນາະ. ໂອ້ ເຈົ້າບໍ່ຂັບລົດໄປສົ່ງນາງຈັກໜ່ອຍນີ້? ແມ່ນເອື້ອຍບໍ່? ບໍ່ແມ່ນບໍ່? ລູກບໍ່? ບ່າວກະມາຊື້ຊ່ອຍແລ້ວເດ້ຜູ້ສາວນີ້ ເຫັນບໍ່? ໂອ້ ເບິ່ງຜູ້ບ່າວ ໂອ້ຍ ຜູ້ບ່າວເມົາແລ້ວພີ່ນ້ອງເອີຍ ຜູ້ບ່າວນີ້ບໍ່ໄດ້ແລ້ວ ໄປຊື້ໝາກມ່ວງຊ່ອຍຜູ້ສາວຮອດເມົາແລ້ວພີ່ນ້ອງເອີຍ. ແນວໃດ ຊື້ເຄື່ອງຊ່ອຍຜູ້ສາວນັ້ນແຫຼະ. ເອົ້າ ເມົາໝົດແມ່ໝາກມ່ວງຫາ. ໂອ້ຍ ຕາຍແລ້ວພີ່ນ້ອງ. ລົດຄັນດຽວນີ້ແຫຼະເນາະ ເຂົາເຈົ້າຈະສົ່ງນາງ ແລ້ວກະໄດ້ຂຶ້ນທັນກະໄດ້ຂີ່ເນາະ ຖ້າບໍ່ໄດ້ຂຶ້ນບໍ່ທັນກະບໍ່ໄດ້ໄປແລ້ວມື້ນີ້ພີ່ນ້ອງ ເພາະວ່າລົດນ້ອຍເນາະມື້ນີ້ເນາະ. ເບິ່ງ ເພິ່ນຈະໄປເອົາຖ້ຽວດຽວໄດ້ມື້ນີ້ເນາະ. ເບິ່ງຊົງແລ້ວເດັກນ້ອຍນີ້ ເຂົາເຈົ້າຊິຍາດກັນຂຶ້ນແລ້ວຈັກໜ່ອຍນີ້ເນາະ. ໂອ້ ເພິ່ນກຳລັງເຮັດລາບງົວເນາະ ຜັກລາບງົວແລ້ວແຫຼະ. ແນວໃດເຈົ້າບ່າວ ພ້ອມຖືກດ່າແລ້ວບໍ່ບັດນີ້? ພ້ອມແລ້ວບໍ່? ພ້ອມແລ້ວເນາະ. ເນາະ ມື້ນີ້ເປັນມື້ສັນວັນດີຂອງເພິ່ນແລ້ວພີ່ນ້ອງ ກະຊິໄດ້ຕົກແຕ່ງຮີດຄອງ ຮີດ 12 ຄອງ 14 ຂອງຊົນເຜົ່າເນາະ. ມື້ນີ້ໄດ້ຜູ້ສາວເມືອເຮືອນແລ້ວມື້ນີ້. ໂອ້ ມີລຳວົງບໍ່ຢູ່ທາງບ້ານພຸ້ນ? ມີບໍ່? ມີ. ໂອ້ຍ ໄທບ້ານນອກໄດ້ລຳວົງນຳເລີຍມື້ນີ້ພີ່ນ້ອງ ຄັກຫຼາຍເນາະມື້ນີ້. ເບິ່ງ ມາພີ່ນ້ອງ ຫຼັງຈາກເຂົາເຈົ້າພັກລາບ ແລ້ວກະກິນເຂົ້າກິນນ້ຳລຽບຮ້ອຍເນາະ ເຂົາເຈົ້າກະຜູກແຂນ ຫຼືວ່າມັດແຂນເນາະ ກະຊິໄດ້ໄປສົ່ງນາງ ຫຼືວ່າສົ່ງເຈົ້າສາວຢູ່ເຮືອນເຈົ້າບ່າວເລີຍມື້ນີ້ເນາະ. ພິ່ນກຳລັງແຕ່ງຢູ່ຄົວກິນຕອນນີ້. ມາເບິ່ງພີ່ນ້ອງ ຜູ້ເຖົ້າຜູ້ແກ່ທາງພີ້ພາກັນເມົາແລ້ວເນາະ. ໂອ້ຍ ພາກັນກິນເຫຼົ້າແຕ່ຄືນນີ້ເດ້ພີ່ນ້ອງ ກິນສອດແຈ້ງເລີຍ. ປະໂທ້ ເນາະ ກະໄທບ້ານນອກໄດ້ຖາມເຈົ້າບ່າວວ່າ ພ້ອມຊິຖືກດ່າຄືບ່າວໄທບ້ານນອກບໍ່? ພ້ອມຊິ ເຂົາເຈົ້າດຶງຫູໄວ້ແລ້ວບໍ່? ເພິ່ນວ່າພ້ອມແລ້ວເນາະ ມື້ນີ້ພ້ອມຮຽບຮ້ອຍແລ້ວ ຈັ່ງໃດກະສູ້ໄປແລ້ວ ເພິ່ນວ່າ. ມາພີ່ນ້ອງ ອັນນີ້ຄືແຕ່ງພິທີຈຳພີເນາະ ພໍ່ຕານເນາະ. ໂດຍ. ອໍ ນີ້ກະເຈົ້າຂອງເຮືອນ ຫຼືວ່າພໍ່ຂອງເຈົ້າສາວເນາະ ພໍ່ຂອງສາວຕາ ເພິ່ນກະຊິໄດ້ຈຳຮີດຈຳຄອງຢູ່ໃນເຮືອນຂອງເພິ່ນກ່ອນເນາະພີ່ນ້ອງ. ກະ ພີ່ນ້ອງ ຕອນນີ້ໄທບ້ານນອກກະຊິມາຖາມເປັນຄວາມຮູ້ເນາະ ຈາກຜູ້ໃຫຍ່ ຫຼືວ່າຜູ້ເຖົ້າຜູ້ແກ່ ເພິ່ນກະຮູ້ຈັກເນາະ ເພາະວ່າເພິ່ນຮູ້ ເພິ່ນເປັນຜູ້ເຖົ້າຜູ້ແກ່ແລ້ວ ໜ້າຊິຮູ້ດອກພີ່ນ້ອງ. ຄືຖາມ ຄືເຈົ້າບ່າວເຈົ້າສາວນີ້ແບບໄປສົ່ງນາງແລ້ວ ຮອດເຮືອນເຈົ້າບ່າວແລ້ວ ມີການເຂົ້ານອນເຮືອນຫໍໄດ້ບໍ່? ມີການແບບເຂົ້າເຮືອນຫໍນະ ມີບໍ່ ຫຼືບໍ່ມີ? ບໍ່ມີ. ບໍ່ມີບໍ່? ຄືບໍ່ມີກໍຄືເນາະ ເຮົາກໍຖາມແບບ ຍັງນອນນຳກັນບໍ່ໄດ້ເນາະ. ໄດ້. ສະເພາະມື້ນັ້ນໄດ້ບໍ່? ມື້ນັ້ນຍັງບໍ່ທັນໄດ້. ສະເພາະມື້ເຮົາໄປສົ່ງນາງ ແລ້ວກໍຄືນນັ້ນ ຄືນທີ່ເຮົາໄປສົ່ງ ຄືນນັ້ນບໍ່ໄດ້. ບໍ່ໄດ້ເນາະ. ບໍ່ໄດ້. ໂອ້ ສະເພາະຄືນນັ້ນແມ່ນນອນນຳກັນບໍ່ໄດ້. ປະມານຈັກມື້ຈັ່ງຊິນອນນຳໄດ້? ປະມານ ສອງມື້ສາມມື້ໄດ້. ສອງມື້ສາມມື້ໄດ້ເນາະ. ໄດ້ ໄດ້. ອໍ ອັນນີ້ຄືຄວາມຮູ້ຈາກຜູ້ໃຫຍ່ເດີພີ່ນ້ອງ. ບໍ່ຄືງານດອງລາວລຸ່ມເນາະ. ແມ່ນ. ຖ້າເປັນງານດອງລາວລຸ່ມນີ້ ມື້ດຽວນີ້ ຄືນນັ້ນນະ ເຂົາເຈົ້າໃຫ້ເຂົ້າເຮືອນຫໍເລີຍເນາະ. ແມ່ນ. ອໍ ນັ້ນຄືງານດອງຂອງຊົນເຜົ່າລາວລຸ່ມ ແຕ່ຊົນເຜົ່າບຣູ ຊົນເຜົ່າລາວເທິງ ສາມມື້ເດີພີ່ນ້ອງ ສາມມື້ ຫຼືວ່າສີ່ມື້ ໃຫ້ອົດໄປກ່ອນ ເຮັດຫຍັງບໍ່ໄດ້ ໃນສະເພາະມື້ທີ່ເຂົາເຈົ້າໄປສົ່ງນາງຫັ້ນເນາະ ເຮັດຫຍັງບໍ່ໄດ້ເລີຍເນາະ. ແມ່ນ. ສຸດຍອດພີ່ນ້ອງ ນີ້ຄວາມຮູ້ກອກ ອັນນີ້ຄືຄວາມຮູ້ຈາກຜູ້ເຖົ້າຜູ້ແກ່ເນາະ. ເອົາພີ່ນ້ອງ ເຈົ້າບ່າວເຈົ້າສາວມາແລ້ວເນາະ ກຳລັງຂຶ້ນເຮືອນ ເຂົ້າສູ່ພາຂວັນເນາະ. ເອີຍ ມາແລ້ວພີ່ນ້ອງ. ເຂົ້າມາເຈົ້າບ່າວເຈົ້າສາວ. ໂອ້ ງາມແທ້ເນາະ ວັນນີ້ແຕ່ງໂຕ ທັງງາມທັງຫຼໍ່ເນາະ. ພີ່ນ້ອງ ຕອນນີ້ເຈົ້າບ່າວເຈົ້າສາວກໍພາກັນເຂົ້າສູ່ພາຂວັນເນາະ ຜູກແຂນ ມັດແຂນພີ່ນ້ອງ. ໂອ້ ທາງນີ້ກໍເປັນພໍ່ລ່າມເນາະ ທາງນີ້ເນາະ. ໂອ້ ເບິ່ງ ອັນນີ້ຄືເງິນຄ່າດອງເນາະພີ່ນ້ອງ 15 ລ້ານກີບເນາະ. ຄົບແລ້ວບັດນີ້ເນາະ ເປັນເງິນສົດ 15 ລ້ານກີບ. ນີ້ ເບິ່ງເຈົ້າບ່າວກໍໄດ້ ນາຍບ້ານຢາກໄດ້ເມຍສອງ. ໂອ້ຍ ຕາຍແລ້ວ ບໍ່ໄດ້ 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 ບໍ່ໄດ້. ອັນນີ້ກໍເປັນພໍ່ລ່າມຂອງເພິ່ນເນາະນີ້ເນາະ. ໂອ້ ມານອນນີ້ແຫຼະເນາະ ພໍ່ລ່າມເນາະ. ສອດແຈ້ງເລີຍບໍ່ ຄືນນີ້ກິນເຫຼົ້າ? ໂອ້ ກິນເຫຼົ້າສອດແຈ້ງເລີຍ. ເຈົ້າສາວກະຍິ້ມເປີຍໆຢູ່ເນາະ. ໂອ້ ນີ້ ເບິ່ງເຈົ້າສາວກັນນະ ດຽວຖືກຊອກອີກ. ຢອກກັນນະ. ເອົາພີ່ນ້ອງ ມາເຈົ້າບ່າວບັດນີ້. ຂໍໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍເດີ ຮັກແພງກັນໄປດົນໆ. ວຽກເຮືອນ ທາງເມຍກະວຽກເຮືອນບໍ່ໃຫ້ຂາດ ທາງຜົວກະການບ້ານບໍ່ໃຫ້ຂາດເດີ. ຮັກແພງກັນ ຢູ່ນຳກັນ ເບິ່ງແຍງກັນເດີ. ນັ້ນແຫຼະ. ຫຼັງຈາກກິນເຂົ້າກິນນ້ຳແລ້ວ ພີ່ນ້ອງກະ ເຂົາເຈົ້າກະກຽມພາກັນຂຶ້ນລົດແລ້ວບັດນີ້ເນາະ. ໂອ້ ໂຊເຟີ 100 ບໍ່ ໂຊເຟີ? 90 ເນາະ. 100% ແລ້ວນີ້. ແກມັນຕົ້ນຄູ່ມື້ໄດ໋ ໂຊເຟີລົດກໍໄດ້. ໂອ້ຍ ເດັກນ້ອຍຍາດກັນຂຶ້ນອີກແລ້ວບາດນີ້. ເບິ່ງ ເດີ ເອົາໆໆ ຟ້າວຂຶ້ນ ຟ້າວຂຶ້ນ ໄປຂຶ້ນນຳຫຼັງບໍ່ໄດ້ໄປເດີ. ໂຕ ສາວປານກໍມານຳເນາະມື້ນີ້ ໄປນຳບໍ່? ໂອ້ ໄດ້ພໍ້ຜູ້ບ່າວທາງເມືອງນອງແລ້ວມື້ນີ້. ນີ້ ອາຍະລາຕີບໍ່ປະ? ຮີບຂຶ້ນເດີ ໃຜຂຶ້ນບໍ່ທັນກໍບໍ່ໄດ້ໄປ. ເພິ່ນຢູ່ໄດ້ຈັ່ງໃດ ເພິ່ນນັ່ງໄດ້ຈັ່ງໃດບາດນີ້ ໄກບໍ່ໄກກະ 40 ຫຼັກ 40 ກິໂລພີ່ນ້ອງ ໂທ້ 45 ກິໂລພຸ້ນລະເນາະ ຈັ່ງຊິຮອດບ້ານເຈົ້າບ່າວເນາະ ມື້ນີ້. ເປັນຈັ່ງໃດສາວຮັດ ສາວຮັດຂຶ້ນລົດບໍ່ທັນບໍ່? ບໍ່ທັນ ບໍ່ ບໍ່ໄດ້ໄປ ບໍ່ໄດ້ໄປ ຄືບໍ່ໄປ? ຜູ້ບ່າວຫຼາຍເດ້ທາງເມືອງນອງ ເບິ່ງຜູ້ສາວນີ້ ໂອ້ ມີແຕ່ຜູ້ສາວນີ້ເບິ່ງ ທີ່ຢູ່ນອກນີ້ເປັນຫຍັງພີ່ນ້ອງທີ່ຈັ່ງບໍ່ຂຶ້ນລົດ ເພາະວ່າລົດມັນເຕັມແລ້ວເນາະ ກໍເລີຍບໍ່ພາກັນຂຶ້ນລົດເນາະບາດນີ້ເນາະ. ເອີຍ ເອົາ ຊຸມເຈົ້າຢູ່ໄດ້ຈັ່ງໃດບາດນີ້ ນັ່ງກັນໄດ້ຈັ່ງໃດ? ໄກເດີ ບໍ່ແມ່ນມໍ່ໆນີ້ໃດ ຄືບໍ່ພາກັນນັ່ງລົງບໍ່ ພາກັນຢືນໝົດເລີຍ ເຕັມລົດແລ້ວເນາະ. ໂອ້ໂຫ ພີ່ນ້ອງ ມາເບິ່ງ ໂອ້ຍ ແບບນີ້ບໍ່ໄດ້ ບໍ່ໄດ້ ໃສເຈົ້າສາວຄືບໍ່ເຫັນບັດນີ້ ເຈົ້າສາວ ເສັດ ເຈົ້າສາວບໍ່ຢາກເມືອນຳບໍ່ບັດນີ້? ແມ່ນແລ້ວ ມາແຕ່ງເອົາແລ້ວ ເຈົ້າສາວບໍ່ຢາກເມືອນຳ ເສັດແລ້ວເນາະ. ໂອ້ຍ ບໍ່ໄດ້ແລ້ວບັດນີ້ ຕ້ອງເອົາເງິນຄືນແລ້ວຫວາ. ພີ່ນ້ອງ ເຈົ້າສາວກຳລັງລົງມາແຕ່ເຮືອນຈັກໜ່ອຍເນາະ ຍັງຖ້າຈັກໜ່ອຍເນາະ ປະມານ 40 ຫຼັກເນາະ ຈັ່ງຊິຮອດບ້ານເນາະ. ໂອ້ ບັນຍາກາດໜາວໃນມື້ນີ້ຖືວ່າໂອເຄຢູ່ເດ້ບ່າວ ໂອເຄຢູ່ເດ້. ຖ້າອາກາດຮ້ອນຢູ່ ໂອ້ຍ ບໍ່ໄຫວ ເຂົານັ່ງລົດກັນຈັ່ງຊີ້ນີ້ ຕາຍໂລດ ຮອດເມືອງນອງນີ້ ຫົນທາງກະໂຫດເນາະບ່າວເນາະ. ໄປຮອດບ້ານເຈົ້າບ່າວນີ້ ເສັ້ນທາງໂຄ້ງຊ້າຍໂຄ້ງຂວາເນາະພີ່ນ້ອງ ຂຶ້ນພູອີກເນາະ. ໂອ້ຍ ພີ່ນ້ອງ ຢາກໃຫ້ທຸກຄົນເດີນທາງປອດໄພເດີພີ່ນ້ອງ ມື້ນີ້ເນາະ ເພາະວ່າຫົນທາງໄປເມືອງນອງນີ້ຄືແບບສຸດອະລັງການແຮງ. ໂອ້ ເພິ່ນວ່າແຕ່ງແລ້ວເຈົ້າສາວບໍ່ຢາກເມືອນຳ ບໍ່ໄດ້ແລ້ວເວົ້າ. ມາແລ້ວ ມາແລ້ວ ກຳລັງຂຶ້ນ ຫຼັງເດີ ບັດນີ້ເດີ ໄປທາງໜ້າເລີຍ ຫັນຫຼັງບໍ່ໄດ້. ໂອ້ ທາງໜ້າພີ່ນ້ອງ. ເດ້ ເດ້ ອາດເກັ່ງໆ ແມ່ນພອນ ແຊງໄວ້ອອນ ເດ້ ອາດເກັ່ງໆ ພອນແມ່ນ. ນີ້ແຫຼະເຈົ້າບ່າວໃຫ້ຍ່າງເມືອບາດນີ້. ໂອ້ຍ ເນາະ ເບິ່ງ ເອົາ ເບິ່ງ ຢູ່ໄດ້ບໍ່ບາດນີ້ເນາະ? ເບິ່ງ ເຈົ້າບ່າວວ່າບໍ່ເມືອນຳ ເຈົ້າບ່າວຢູ່ນີ້ເດີເຈົ້າສາວ. ໂອ້ ຊິໄດ້ເຂົ້າເຮືອນຫໍບໍ່ມື້ແລງ? ເອີ ບໍ່ແມ່ນ ເຂົ້າບໍ່ໄດ້ເດ້ເນາະ. ຊົນເຜົ່າບຣູເຮົາຕ້ອງໄດ້ສາມມື້ເພິ່ນວ່າ. ຖ້າເປັນຊົນເຜົ່າລາວລຸ່ມນີ້ ມື້ແລງເຂົ້າເຮືອນຫໍແລ້ວໃດ໋. ເດີນທາງປອດໄພເດີບ່າວເດີ ດຽວຂີ່ລົດຈັກນຳຫຼັງ. ເຕັມແລ້ວ ບໍ່ໄດ້ແລ້ວ ເຕັມແລ້ວ. ໂອ້ ເອົາ ຄ່ອຍໄປຄ່ອຍມາເດີໂຊເຟີເອີຍ. ໂອ້ ເດີນທາງປອດໄພເດີທຸກຄົນເນາະ ຂໍໃຫ້ຮອດຈອດເຖິງມື້ນີ້. ພີ່ນ້ອງ ດຽວໄທບ້ານນອກກະຊິຂີ່ລົດຈັກນຳຫຼັງໄປເນາະພີ່ນ້ອງເນາະ. ໂຈ້ ພີ່ນ້ອງ ຕອນນີ້ກະໄທບ້ານນອກກະຂີ່ລົດຈັກນຳໄປເນາະ ລົດເຂົາເຈົ້າໄປສົ່ງນາງມື້ນີ້ ແຕ່ໄດ້ພໍ້ ຈັກຊິມາເຮັດຫຍັງເນາະ. ໂອ້ ເຈົ້າຊິໄປເຮັດຫຍັງ? ໄປຫຼິ້ນ. ໂອ້ຍ ພີ່ນ້ອງບອກວ່າບໍ່ເຄີຍເຫັນເມືອງນອງ ຢາກໄປເມືອງນອງ ຢາກໄປເບິ່ງສະພານໄມ້ໄຜ່ທີ່ຍາວທີ່ສຸດໃນປະເທດລາວ. ເບິ່ງຫົນທາງພີ່ນ້ອງ ເບິ່ງລົດນີ້ ໂອ້ຍ ພີ່ນ້ອງເອີຍ ສ່ຽວຄັກເນາະ. ເພິ່ນແກ້ອັນ ໜ້າຈະແມ່ນເສົາກັງຫັນລົມເນາະພີ່ນ້ອງ ເຂົາເຈົ້າກຳລັງສ້າງຢູ່ເມືອງນອງເນາະນີ້ເນາະ. ເບິ່ງ ໂອ້ ເກີດມາເຄີຍເຫັນເມືອງນອງຈັກເທື່ອເລີຍ? ເຄີຍເຫັນ. ອໍ ກໍເລີຍຢາກໄປນຳ. ຢາກໄປເບິ່ງ. ໂອ້ຍ ຂ້ອຍວ່າຊິ ຢາກໄປເລາະແກ່ງອາລອງ. ອໍ ຜູ້ບ່າວແກ່ງອາລອງທັກໄດ້ເດີ. ຂ້ອຍພັດ ວ່າຊິໄປຕຳຈອກ ຕຳເບຍ ຕຳແກ້ວກັບຜູ້ແສຜູ້ສາວມື້ນີ້ ຈັກຊິມາເຮັດຫຍັງເນາະ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ໄປທຸກຄົນ ດຽວເຮົາກະເດີນທາງໄປເນາະພີ່ນ້ອງ ເຮົາກະຄ່ອຍໄປນີ້ແຫຼະເນາະ ເບິ່ງຫົນທາງກະຍາກແດ່ຈັກໜ່ອຍເນາະ ເຂົາເຈົ້າລົດໄປສົ່ງນາງກະໄປກ່ອນແລ້ວ ດຽວເຮົາກະຂີ່ລົດຈັກນຳໄປເນາະ. ມາກັບຜູ້ຈັດການມື້ນີ້ ຝາກເຖິງໝູ່ຄູ່ແດ່ເດີ ຝາກເຖິງໝູ່ຄູ່ແດ່ເດີ ຖ້າກິນເບຍກັບຜູ້ສາວສ່ຳນ້ອຍກະບໍ່ຕ້ອງເອີ້ນກັນເນາະ ດຽວຂ້ອຍກະຊິຫາວິທີລອຍໄປຫາເອງເນາະ. ບໍ່ມີວັນ. ຊິແຊງໄດ້ຈັ່ງໃດເນາະບາດນີ້ ເບິ່ງ ລົດຈັກນີ້ຄືແຊງບໍ່ໄດ້ເລີຍ ເພາະວ່າລົດໃຫຍ່ນີ້ມັນເຕັມທາງເລີຍພີ່ນ້ອງເນາະ ຈັກຊິແຊງຊ້າຍແຊງຂວາ ແຊງທາງໃດກໍບໍ່ໄດ້ນີ້ເນາະ. ໂອ້ ຊິຮອດເມືອງນອງຢູ່ບໍ່ບາດນີ້? ເຫັນແລ້ວບໍ່ຫົນທາງນີ້? ບອກວ່າບໍ່ມາກໍໄດ້ ຫົນທາງມັນຍາກ ຍັງຢາກມາເນາະ. ໄດ້ຈັງຫວະແລ້ວທຸກຄົນ ແຊງໄປເລີຍນະ. ໂອ້ຍ ນີ້ ຢຽບໄປແລ້ວ. ເຂົາແຊງກັນໄດ້ຈັ່ງໃດບາດນີ້? ລົດແກ່ໄມ້ກັບລົດແກ່ເຄື່ອງ ແກ່ເສົານີ້ ໂອ້ໂຫ ບອກເລີຍນະທຸກຄົນ ຫົນທາງໄປເມືອງນອງຕອນນີ້ໂຄດສຸດເລີຍ. ເບິ່ງພີ່ນ້ອງ ບັນຍາກາດຕອນນີ້ແດດກຳລັງອອກແລ້ວເນາະພີ່ນ້ອງ ແຕ່ຕອນເຊົ້າບັນຍາກາດໜາວແຮງ ມາເຫັນຄືແບບບໍ່ໄດ້ແດດເລີຍມື້ນີ້ ແຕ່ມາຮອດບ່າຍໆໂມງນີ້ກະຊິແດດແລ້ວບັດນີ້. ນີ້ນະ ຊາວເມືອງນອງຍິນດີຕ້ອນຮັບພີ່ນ້ອງ. ແມ່ນ ມັນຕົວເມືອງນອງແທ້ນະ. ເອີ ບໍ່ຮູ້ລະ. ນີ້ລະພີ່ນ້ອງເນາະ ຈຸດນີ້ແຫຼະເປັນຈຸດທີ່ລົດໃຫຍ່ ຫຼືວ່າລົດບັນທຸກເກີດອຸບັດຕິເຫດຫຼາຍທີ່ສຸດເນາະ ເປັນຈຸດໂຄ້ງນີ້ລະພີ່ນ້ອງ ເປັນໂຄ້ງຂຶ້ນພູກະເລິງເນາະນີ້ເນາະ. ໂຕ ເບິ່ງພີ່ນ້ອງ ອັນນີ້ເຂົາກະຫາກະແປງທາງໃໝ່ເນາະ ເພິ່ນກະຫຍັບອອກກວ້າງໆຈັກໜ່ອຍເນາະ ແຕ່ເກົ່ານະຍັງບໍ່ໄດ້ ທາງແຄບເນາະ ຕອນນີ້ເພິ່ນກະໄດ້ແປງໃໝ່ແລ້ວພີ່ນ້ອງ. ເປັນຈຸດນີ້ແຫຼະທີ່ເກີດເຫດຫຼາຍທີ່ສຸດ ຫົນທາງຂຶ້ນພູ. ພີ່ນ້ອງ ຕອນນີ້ບ່າວໄທບ້ານນອກກະມາຮອດໝູ່ບ້ານຕຳຫຼວງເນາະ ໝູ່ບ້ານທີ່ເຮົາໄປສົ່ງນາງມື້ນີ້. ທີ່ເຫັນຈັ່ງຊີ້ກະ ອັນນີ້ຄືບໍ່ແມ່ນເຮືອນເຂົາເຈົ້າເດີພີ່ນ້ອງ ອັນນີ້ຄືເລົ້າເຂົ້າເນາະ ຊົນເຜົ່າມົ້ງກອງ ອັນນີ້ຄືເລົ້າເຂົ້າ ເຂົາເຈົ້າຈະເອົາໄປໄວ້ນອກບ້ານ ນອກເຮືອນຈັ່ງຊີ້ເນາະພີ່ນ້ອງ. ເອົາໄວ້ໃນເຮືອນເປັນຫຍັງ? ໝູ່ບ້ານນີ້ມີຢູ່ 100 ກວ່າຫຼັງຄາເຮືອນພີ່ນ້ອງເນາະ ຫຼາຍທີ່ສຸດເນາະ. ດຽວເຮົາກະຊິເຂົ້າໄປອັນເຮືອນເຈົ້າບ່າວເລີຍເນາະ ເພາະວ່າລົດທີ່ເຂົາເຈົ້າໄປສົ່ງນາງແມ່ນເຂົ້າໄປກ່ອນແລ້ວ ເຮົາແມ່ນມາຕາມຫຼັງເນາະ. ນີ້ ໂອ້ ອັນນີ້ຄືໝູ່ບ້ານຕຳຫຼວງ ເປັນໝູ່ບ້ານຊົນເຜົ່າບຣູມົ້ງກອງເບິດເລີຍເນາະ. ຈັກທາງໃດເດ້ເຮືອນເຈົ້າບ່າວບາດນີ້ ຍັງບໍ່ຈັກເດ້ພີ່ນ້ອງ ດຽວຟັງສຽງຕູ້ເອົາເນາະ. ເປັນໝູ່ບ້ານກວ້າງທີ່ສຸດເນາະ. ຕອນນີ້ກະມາຮອດໝູ່ບ້ານຕຳຫຼວງ ຫຼືວ່າເຮືອນຊານຂອງເຈົ້າບ່າວແລ້ວເນາະ ຕອນນີ້ເນາະ. ໂອ້ໂຫ ນີ້ ຄືເກົ່າລະຄັບພີ່ນ້ອງເນາະ ງານດອງຂອງຊົນເຜົ່າບຣູ ມີການຫຼິ້ນນ້ຳເຕົາປູປາຄືເກົ່າລະພີ່ນ້ອງເນາະ ມີການຫຼິ້ນການພະນັນໄດ້ເນາະ. ເບິ່ງ ໂອ້ ຈະມີຮ້ານຄ້າເນາະ ຫຼືວ່າແມ່ຄ້າ ຜູ້ແຊຜູ້ສາວແຕ່ລະຄົນກະຫາມາຂາຍຂະໜົມ ຂາຍໝາກມ່ວງ ຂາຍໝາກໄມ້ນີ້ແຫຼະເນາະ. ໂອ້ ພີ່ນ້ອງ ຕອນນີ້ບ່າວໄທບ້ານນອກກະຢູ່ທີ່ເຮືອນຂອງເຈົ້າບ່າວເນາະນີ້ເນາະ ກະຄືມາງານມື້ນີ້ແບບທາງເຮືອນເຈົ້າບ່າວກະ ເພິ່ນກະບໍ່ໄດ້ເຊົ່າເຕັນມາເນາະພີ່ນ້ອງ ເພາະວ່າບໍລິເວນເຮືອນຂອງເພິ່ນມັນແຄບພີ່ນ້ອງ ກະເລີຍເພິ່ນກະໜ້າຊິບໍ່ເຊົ່າເນາະ ຫຼືວ່າ ທາງຄອບຄົວຂອງເຈົ້າບ່າວແມ່ນອາດຊິບໍ່ຄ່ອຍມີເນາະ ເພິ່ນກະຈັດແບບທຳມະດາ ແລ້ວກະແຂກທາງ ກະຄືທາງບ້ານບ່າວໄທບ້ານນອກກະ ທີ່ໄປສົ່ງນາງກະຂຶ້ນໄປຢູ່ໃນເຮືອນຈັ່ງຊີ້ແຫຼະເນາະ ເປັນເຮືອນແຄບ ແລ້ວກະເຮືອນຫຼັງນ້ອຍໆແດ່ເນາະພີ່ນ້ອງ. ໄທບ້ານນອກເປັນພໍ່ຄົວໃຫ້ເຂົາເຈົ້າເສີຍເນາະມື້ນີ້ ເບິ່ງ ນີ້ຄືແກງປານິນເນາະ ເບິ່ງພີ່ນ້ອງ ພີ່ນ້ອງ. ກະວ່າຊິບໍ່ຢາກເຮັດກິນໃຫ້ເຂົາເນາະພີ່ນ້ອງ ແຕ່ວ່າເຂົາເຈົ້ານະເມົາເບິດແລ້ວເນາະ ກະເລີຍໄທບ້ານນອກເປັນພໍ່ຄົວໃຫ້ເຂົາເຈົ້າເນາະ. ພຸ້ນທາງບ້ານບ່າວໄທບ້ານນອກກະຢູ່ທາງພຸ້ນເມົາເບິດແລ້ວເນາະ ເຂົາເຈົ້າກຳລັງກິນເບຍຢູ່ຕອນນີ້ ແຕ່ໄທບ້ານນອກຈະບໍ່ຄ່ອຍກິນຫຼາຍເນາະພີ່ນ້ອງ. ເບິ່ງພີ່ນ້ອງເນາະ ຄົນໄທບ້ານນີ້ເຂົາເຈົ້າກິນເບຍໂຄດເກັ່ງເລີຍເນາະ ເບິ່ງ ໂອ້ ຍົກ ຍົກເບິ່ງດູ. ໂອ້ ໂຄດຫຼາຍເລີຍ ແຂກເຕັມເຮືອນເລີຍ. ອັນທີ່ບ່າວໄທບ້ານນອກບໍ່ໄດ້ຖ່າຍຄລິບ ຫຼືວ່າອັດຄລິບຫຼາຍໆເນາະ ກໍເພາະວ່າເຂົາເຈົ້າເປີດສຽງຕູ້ດັງແຮງພີ່ນ້ອງເນາະ ເລີຍມັນຖ່າຍບໍ່ໄດ້ເນາະພີ່ນ້ອງ ຈະບໍ່ຄ່ອຍໄດ້ຍິນສຽງ ແລ້ວກະຢ້ານຕິດລິຂະສິດແດ່ ກໍເລີຍບໍ່ຄ່ອຍຖ່າຍ ຖ່າຍເລັກໆນ້ອຍໆໃຫ້ພີ່ນ້ອງເບິ່ງເນາະ. ມາພີ່ນ້ອງ ຕອນນີ້ເພິ່ນກະຕັກແບ່ງຂອງກິນເນາະ. ໂອ້ ໂອ້ ຜູ້ບ່າວເນາະ ຜູ້ບ່າວບ້ານອາດອນນີ້ຍັງຫຼາຍພີ່ນ້ອງ ບໍ່ມີຄົນເອົາເນາະ ເພາະວ່າບໍ່ມີເງິນບໍ່ມີຄຳເນາະ. ໂສດໄປໂສດລອຍ ຕັກແບ່ງຂອງກິນ ຊິໄດ້ຮັບປະທານອາຫານແລ້ວພີ່ນ້ອງ. ຕອນນີ້ກະທ່ຽງແລ້ວ ບັນຍາກາດເນາະ ບັນຍາກາດຄືຊິຫິວເຂົ້າຫຼາຍ. ບ່າວກຸ້ຍກຳລັງຕັກຂອງກິນເນາະມື້ນີ້. ໂອ້ ຕັກຫຼາຍໆແດ່ ຕັກໃຫ້ເຂົາເຈົ້າໜ້ອຍ ຊິກິນອີ່ມບໍ່? ພໍ່ຄົວມື້ນີ້ ເປັນພໍ່ຄົວມື້ນີ້ ເບິ່ງ ກິນແບບຢູ່ໃສກໍໄດ້ເນາະພີ່ນ້ອງ ແບບໝ່ອງກິນນີ້ຫາຈັດກິນເອງເລີຍ. ອັນນີ້ຄືຜູ້ສາວບ້ານອາດອນເນາະ ຍັງມີຫຼາຍຄົນຢູ່ ຍັງໂສດເນາະພີ່ນ້ອງ ຫິວເຂົ້າແລ້ວ. ອັນນີ້ກໍຈະເປັນອັນໝູເນາະ ຂົ້ວໝູ ອັນນີ້ແກງປາເນາະ ມີສອງຢ່າງຂອງກິນມື້ນີ້. ໂອ້ ກິນດີໆໄດ໋ ກະດູກຄາຄໍຈັກໜ້ອຍນີ້ ມັນບໍ່ຄາງ່າຍດອກ. ເອີ ເບິ່ງຜູ້ສາວກໍໄດ້. ທາງນີ້ກໍກຳລັງແບ່ງປັນຂອງກິນເນາະມື້ນີ້. ແຊບບໍ່ຜູ້ສາວ? ໂອ້ ແຊບບໍ່? ສຸດໆເລີຍແຫຼະ ແຊບກວ່າປາແມ່ນສາວອາວິນເນາະ. ອັນນີ້ສາວນີເນາະ. ໂອ້ ແຊບກວ່ານີ້ບໍ່ມີອີກ. ໂອ້ ອີຫຍັງບັດນີ້ ກິນພ້ອມເຕັ້ນໄປພ້ອມ. ໂອ້ຍ ປານໃດຈັ່ງຊິເອົາຜົວຄືເຂົານີ້ ມື້ໃດຊິເອົາ? ເອົາແລ້ວ. ໂອ້ ເອົາ ເອົາເດີ ເດືອນ 13 ເນາະ ຈັ່ງເອົາຜົວເນາະ ເດືອນ 13 ວັນທີ 31 32 ເນາະ. ນີ້ເນາະພີ່ນ້ອງ FC ບອກວ່າໃຫ້ໄປອັບເດດຄລິບສາວນ້ຳແດ່. ເອົ້າ ອັບເດດຢູ່ຕອນນີ້ເລີຍແຫຼະເນາະ. ນີ້ຄືສາວນ້ຳຄົນງາມບ້ານອາດອນເນາະ. ອັບເດດຕອນກິນເຂົ້ານີ້ແຫຼະ. ແລະ ຈັ່ງໃດຕອນນີ້ມີຜູ້ບ່າວແລ້ວບໍ່ຕອນນີ້? ບໍ່ມີ ໂສດຄືເກົ່າ. ໂອ້ ຈີບໄດ້? ໄດ້. ອໍ ໂສດຕະຫຼອດ. ຜູ້ບ່າວເຖົ້າເອົາບໍ່? ເອົາ. ບໍ່ເຫັນຮຸ່ງກໍເອົາບໍ່? ເອົາ 100 ກວ່າປີ. ຜູ້ບ່າວຍ່າງບໍ່ໄດ້ກໍເອົາບໍ່? ພໍແລ້ວ ໃຊ້ການບໍ່ໄດ້ບໍ່ເອົາແລ້ວ. ເອີ ໂອເຄ ເຈີນີ້ເຈົ້າບ່າວພີ່ນ້ອງເນາະ. ໄດ້ແລ້ວ ໄດ້ແລ້ວ ສ່ຳນີ້ຫຼາຍແລ້ວ. ໂອ້ ສຸດຍອດ ສຸດຍອດ. ໂອ້ ອີ່ມແລ້ວ ອີ່ມແລ້ວເຈົ້າບ່າວ. ໂອເຄແລ້ວ ສຸດຍອດແລ້ວ. ນີ້ໆ ເຄີຍບ້ານເຮົາເດີ. ໃໝ່ດູ ເວົ້າລາວດູ. ດີໃຈເຈົ້າສາວມານີ້. ອໍ ເຈົ້າ ອັນນັ້ນ ເຂົາໄປສົ່ງເຈົ້າສາວມາພີ້ແລ້ວ. ແມ່ນແລ້ວ ໄດ້ເມຍແລ້ວ ບໍ່ກິນເຂົ້າກໍອີ່ມ. ອໍ ຢ່າວ່າຈັ່ງຊັ້ນ ຕອນແລກຍັງໜ້ອຍຫິວເຂົ້າເດ້. ຄືຮູ້ຈັກເຄີຍ FC ເຮົາບໍ່ນີ້? ໂດຍ ແມ່ນແຫຼະ. ໂອ້ ຕິດຕາມລາວແຫຼະ. ບໍ່ຄິດວ່າຊິໄດ້ພໍ້ FC ຢູ່ໃນນີ້ເນາະ. ມາ ມາ FC ກິນເຂົ້ານຳກັນນີ້. FC ໝົດ. ດີໃຈແຮງ ບໍ່ຄິດວ່າຊິໄດ້ພໍ້ FC ຢູ່ໃນນີ້ເນາະ. ວ່າເຮົາກໍ ເບິ່ງຄລິບຕະຫຼອດບໍ່? ໂດຍ ໂອ້ ເປັນ FC ແຟນຕົວຍົງຂອງໄທບ້ານນອກເດ້ນີ້. ໂອ້ ເພິ່ນວ່າເບິ່ງທຸກຄລິບເລີຍພີ່ນ້ອງ. ໂອ້ FC ກໍມີແຕ່ຄົນຫຼໍ່ໆເນາະ. ພີ່ນ້ອງ ຕອນນີ້ບ່າວໄທບ້ານນອກກະໄດ້ອອກຈາກງານແຕ່ງງານດອງຊົນເຜົ່າບຣູຮຽບຮ້ອຍແລ້ວເນາະ. ເຮົາກະໄດ້ກິນເຂົ້າແລ້ວກະເລີຍອອກມາເລີຍພີ່ນ້ອງ. ກະຄືສາວຕີບອກວ່າຢາກໄປເບິ່ງອັນເມືອງນອງແຮງໆ ເພິ່ນວ່າບໍ່ເຄີຍ ເກີດມາຍັງບໍ່ເຄີຍເຫັນເມືອງນອງເນາະ. ຢາກໄປເບິ່ງອັນສະພານ ຂົວສະພານໄມ້ໄຜ່ທີ່ຍາວທີ່ສຸດໃນປະເທດລາວ ຢູ່ໃນໝູ່ບ້ານອາລ່ອງເນາະ. ເປັນຈັ່ງໃດຕອນນີ້ ເຫັນແລ້ວບໍ່? ໂຄດງາມ. ງາມເລີຍບໍ່? ງາມຄືເຈົ້າຂອງ. ໂອ້ຍ ນີ້ພີ່ນ້ອງເນາະ ອັນນີ້ຄືບັນຍາກາດສະພານຂົວໄມ້ໄຜ່ເນາະ ທີ່ຍາວທີ່ສຸດໃນປະເທດລາວ ຢູ່ທີ່ເມືອງນອງ ບ້ານແກ້ງອາລ່ອງເນາະ. ດຽວພາເພິ່ນໄປເລາະຊົມຈັກໜ່ອຍ ແລ້ວກະພາກັນເມືອພີ່ນ້ອງ. ໂອ້ໂຫ ພີ່ນ້ອງ ບັນຍາກາດໜາວເນາະ. ກິນເຂົ້າປຽກ ກິນເຂົ້າປຽກໃສ? ເບິ່ງດູ ຄັກບໍ່? ຄັກເລີຍ. ໂອ້ ເພິ່ນວ່າບໍ່ເຄີຍເຫັນ ຢາກເຫັນເນາະ ກໍເລີຍພາເພິ່ນມາ. ໜ້າລົດສິບລໍ້ແທ້ບາດນີ້ກະ. ບໍ່ ໂອ້ໂຫ ລົດສິບລໍ້ ເພິ່ນວ່າເກີດມາບໍ່ເຄີຍເຫັນເນາະ ເຫັນແຕ່ໃນຄລິບ ຖ່າຍຄລິບເຂົາ. ແລ້ວກະເມືອງນອງກໍບໍ່ເຄີຍໄປຈັກເທື່ອ ເພິ່ນວ່າຄັ້ງແລກເນາະ. ໄປ ເຊີນທ່ຽວເຕັມທີ່ເດີ. ສັດເອີຍ ວ່າຊິໄປຫາຜູ້ສາວກໍບໍ່ໄດ້ ໄປນຳຕະຫຼອດ. ເບິ່ງພີ່ນ້ອງ ບັນຍາກາດມື້ນີ້ເນາະ ມື້ວານຊືນນີ້ບັນຍາກາດໜາວແຮງ ໜາວແຮງອີ່ຫຼີລະ ແຕ່ວ່າມື້ນີ້ຄືມັນປ່ຽນບັນຍາກາດ ອອກເປັນບັນຍາກາດໜາວອີກເນາະ. ວານແດດຈົນວ່າ ໂອ້ຍ ຈົນນອນບໍ່ໄດ້ເລີຍເນາະ. ມາມື້ນີ້ມັນເຮັດຄືແບບບັນຍາກາດໜາວອີ່ຫຼີ ຈັກເປັນອີ່ຫຍັງ ບັນຍາກາດກໍໄດ້ ແຕ່ລະມື້ນີ້ບໍ່ຄືກັນອີ່ຫຼີ ບັນຍາກາດເນາະ. ຖ່າຍຮູບເຂົາ. ໂອ້ ສາຍໃຫ້ຂ້ອຍຖ່າຍຮູບຢູ່ບັດນີ້. ເບິ່ງພີ່ນ້ອງ ບັນຍາກາດໂຄດດີເລີຍ. ເປັນຈັ່ງໃດ ມາເບິ່ງຕົວຈິງ? ໂອເຄເລີຍ ໂອເຄເລີຍ. ໂອ້ໂຫ ບັນຍາກາດໜາວຈັກໜ່ອຍເນາະ. ຖ້າບັນຍາກາດແດດ ບັນຍາກາດຮ້ອນນີ້ ຊິລົງໄປໂຕນນ້ຳອີກແລ້ວພີ່ນ້ອງເນາະ. ເທີຖ່າຍຮູບນະ ຍາວອີ່ຫຼີເລີຍພີ່ນ້ອງ. ໂອ້ ໂຄດຍາວເລີຍ. ແກ້ງອາລ່ອງ ຕອນນີ້ເນາະ ຍັງໃສ່ໃຫ້ຂ້ອຍຖ່າຍຮູບອີກ. ເອົ້າ ຢືນດີໆ ຢືນດີໆ. ອ້າວ ຖ່າຍອີກແຫຼະ. ອ້າວ ເທີ ອ້າວ ຖ່າຍສູງແດ່ ສູງ. ໂອ້ຍ ຄົນຕ່ຳຢາກໄດ້ສູງ. ແລ້ວແຫຼະ. ໜຶ່ງ ສອງ ສາມ. ເບິ່ງ ອ້າວ ແນມກ້ອງ. ເບິ່ງຜູ້ຖ່າຍນະ ວິວແຮງ. ໂອ້ຍ ງາມແລ້ວ. ແລ້ວມື້ນີ້ໜາວ ມາຮອດພີ້ເຫັນບໍ່? ບອກແລ້ວບັນຍາກາດມັນໜາວກໍຍັງຊິໄປ. ໂອ້ຍ ອາກາດຮ້ອນຈຶ່ງໄປ ຈັ່ງໄດ້ຊິໄດ້ໂຕນນ້ຳອາບຢູ່ແຖວນີ້. ລົດຈັກໄປຢ່າງສະບາຍເລີຍເນາະ. ໂອ້ຍ ບັນຍາກາດມາຮອດພີ້ໂຄດໜາວເລີຍພີ່ນ້ອງ. ໜາວກໍໜາວອີ່ຫຼີເນາະ. ໜາວກາຍບໍ່ເທົ່າໃດ ຖ້າໜາວໃຈທັກຫານ້ອງ. ງຽບໄປເຖາະ ຢ່າເຕະລົງແຕ່ຄວນ. ທຸກຄົນ ດຽວເຮົາກໍຊິໄດ້ເດີນທາງກັບເນາະ ບັດນີ້ເນາະ. ໂອ້ ອາກາດໂຄດໜາວເລີຍ. ປະພີ່ນ້ອງ ຕອນນີ້ເຮົາກໍຊິໄດ້ເດີນທາງກັບເນາະ. ບໍ່ໄຫວແລ້ວ ບັນຍາກາດໜາວແຮງ. ສາວຕີບອກວ່າພໍແລ້ວ ເມື່ອຍແລ້ວ ເມື່ອຍເບິ່ງແລ້ວບັດນີ້. ເປັນໃດ ໄກບໍ່ຫົນທາງຕັ້ງແຕ່ເມືອງເຂົ້າມາພີ້? ໂອ້ຍ ສ່ຳປາກຊອຍ. ເອີຍ ປາກຊອຍຂີ້ຍັງ ໂອ້ຍ ເປັນອັນໄລເດີນີ້ຕິ ໄລເດີ ເມື່ອຍຊິຕາຍນີ້. ໄປທຸກຄົນ ດຽວເຮົາກໍຊິໄດ້ເດີນທາງກັບເນາະ ບັດນີ້ເນາະ.